ຮັນໂຫຼ ສະບາຍດີ ຊິນຈາວ ຊາວຊ່ອງທີ່ໜ້າຮັກຂອງຝົນທຸກໆຄົນ. ຫ່າງຫາຍ ຫາຍໜ້າຫາຍຕາໄປດົນເຕີບ. FC ເອັຟໃຈຂອງຝົນນີ້ຍັງຈື່ຝົນໄດ້ຢູ່ບໍ່ນໍ? ມື້ນີ້ຝົນກັບມາຫາທຸກຄົນພ້ອມເກັບບັນຍາກາດວັນແມ່ຍິງສາກົນທີ່ຈັດຢູ່ຫວຽດນາມມາໃຫ້ທຸກຄົນໄດ້ເບິ່ງນຳພ້ອມ. ເວົ້າວ່າວັນແມ່ຍິງສາກົນນີ້ກໍຜ່ານມາເປັນ 10 ປາຍມື້ແລ້ວ. ບໍ່ຮູ້ເລີຍເນາະວ່າເກັບຄລິບດອງຄລິບໄວ້ຕັ້ງແຕ່ມື້ນັ້ນມາ. ບັນຍາກາດການຈັດງານວັນແມ່ຍິງສາກົນຢູ່ໂຮງຮຽນທີ່ຝົນຢູ່ນີ້ ເພິ່ນກໍມີການຈັດກິດຈະກຳໃຫ້ແມ່ຍິງແຕ່ລະພະແນກຢູ່ໃນໂຮງຮຽນນີ້ພາກັນແຂ່ງຂັນກັນຈັດດອກໄມ້ ແຕ່ລະພະແນກ ແຕ່ລະກຸ່ມ ແຕ່ລະຈຸນີ້ບໍ່ມີໃຜຍອມໃຜ. ບໍ່ວ່າການຈັດເຕັມໃນການຈັດດອກໄມ້ ແລະກະການແຕ່ງໂຕຂອງແຕ່ລະຄົນນີ້ບໍ່ທຳມະດາເລີຍ. ແຕ່ລະຄົນກໍຈັດຊຸດອາວຢາຍທີ່ວ່າເປັນຊຸດປະຈຳຊາດຫວຽດນາມມາໂຊໂຕກັນແບບນີ້. ອັນນີ້ເປັນການໂຊໂຕຂອງແຕ່ລະພະແນກ ແຕ່ລະຈຸ ເພື່ອເປັນການສ້າງສີສັນ ສ້າງບັນຍາກາດລະຫວ່າງການລໍຖ້າເພິ່ນຈັດດອກໄມ້ແລ້ວໆເນາະທຸກຄົນ. ແຕ່ລະຈຸ ແຕ່ລະພະແນກເພິ່ນກໍພາກັນຄຣີເອດທ່າເຕັ້ນຂອງໃຜຂອງມັນ ໂຊສະເຕັບແບບເຕັມທີ່ເລີຍ. ແລະຄົນທີ່ຝົນມັກທີ່ສຸດ ໂດດເດັ່ນທີ່ສຸດກໍໜ້າຈະເປັນແມ່ທີ່ວ່າເພິ່ນໃສ່ຊຸດຂຽວ ໃສ່ສົ້ງໃສ່ຜ້າຄຸມລາຍດອກມາເປັນທີມແບບນີ້ໂຄດຟ້ຽວເລີຍ. ທີມມື້ກີ້ນີ້ເພິ່ນກໍມາດ້ວຍການໂຊສະເຕັບແດນ. ບັດທີມນີ້ມານີ້ເປັນທີມທີ່ວ່າໂຊຄວາມງາມເນາະທຸກຄົນ. ແຕ່ທີມທີ່ຝົນມັກໃນການໂຊສະເຕັບແດນທີ່ສຸດ ນັ້ນກໍຊິເປັນທີມໃດບໍ່ໄດ້ ນັ້ນກໍຄືທີມຄົວໝົວ ຫຼືວ່າທີມພະແນກຟ້ອນຂອງເຮົານັ້ນເອງ. ຂຶ້ນຊື່ວ່າພະແນກຟ້ອນແລ້ວ ຊິໃຫ້ນ້ອຍໜ້າໃຜໄດ້ຈັ່ງໃດເນາະທຸກຄົນ. ກໍພາກັນໂຊສະເຕັບແບບຈັດໜັກຈັດເຕັມແບບນີ້ເລີຍ. ດຽວຝົນຊິພາທຸກຄົນໄປຟັງໄປເບິ່ງບັນຍາກາດເຕັມໆກັນນະ.ບັນຍາກາດມື້ກີ້ນີ້ຄຶກຄື້ນທັງຢູ່ເທິງທັງຢູ່ລຸ່ມເວທີເລີຍ. ຫຼັງຈາກທີ່ພາກັນຈັດສະເຕັບແດນໃນການສ້າງບັນຍາກາດແລ້ວໆ ທີມຈັດດອກໄມ້ຂອງເຮົານີ້ກໍໄດ້ເວລາໃນການພຣີເຊັນດອກໄມ້ຂອງແຕ່ລະທີມກັນ. ແຕ່ລະທີມທີ່ຈັດດອກໄມ້ມາກໍມີເອກະລັກຂອງໃຜຂອງມັນ. ໃຊ້ເວລາພຽງ 30 ນາທີ ຈັດອອກມາໄດ້ປານນີ້ ຝົນກໍວ່າເລີດໆແຮງ. ແຕ່ຝົນມີທີມທີ່ວ່າຢູ່ໃນດວງໃຈ ເປັນທີມທີ່ວ່າໂດດເດັ່ນທຸກອົງປະກອບ ບໍ່ວ່າຈະເປັນການພຣີເຊັນ ແລະກະການຈັດດອກໄມ້ແບບອະລັງການ. ດຽວຝົນຈະພາທຸກຄົນໄປເບິ່ງກັນວ່າແມ່ນທີມໃດ. Hôm nay, tôi rất vinh dự khi được đứng đây để chia sẻ với các đồng chí về một loài hoa, một bình hoa của chúng tôi mang chủ đề đầy ý nghĩa: Hương sắc hôn nhân. Hương sắc hôn nhân không chỉ là một tác phẩm nghệ thuật, mà nó còn là một vẻ đẹp song hành giữa sự kiên cường, sự dịu dàng, ý chí thép và trái tim nhân hậu của những người phụ nữ trong quân đội nói riêng, phụ nữ Việt Nam nói chung. Thưa các đồng chí, bình hoa không chỉ là sự sắp đặt hài hòa giữa hình khối của các loài hoa màu sắc như hoa cỏ, hoa cúc, hoa thành liễu, hoa dời lúa, hoa gạo, mà nó còn chứa đựng ở trong đó là một ý nghĩa hết sức sâu sắc, luôn rất kiên cường nhưng cũng dịu dàng như những bông hoa, những cánh hoa, luôn âm thầm cống hiến hy sinh vì đất nước, vì Tổ quốc, vì gia đình. Thưa các đồng chí, mỗi độ tháng 3 về, khi trời chuyển mình trong mùa xuân ấm áp thì cũng là lúc cây cối đâm chồi nảy lộc. Nhưng chúng ta không thể thiếu được sắc đỏ của hoa gạo. Hoa gạo đỏ rực rỡ nhưng không chói lóa. Đẹp. ເປັນຈັ່ງໃດທຸກຄົນ? ໃຫ້ທຸກຄົນເດົາເບິ່ງວ່າຈຸນັ້ນກຸ່ມນັ້ນນີ້ເປັນຄົນພະແນກໃດ? ທຸກຄົນບໍ່ຖ້າເດົາດົນເນາະ, ຝົນຈະໃຫ້ຄຳຕອບເລີຍ, ນັ້ນກໍຄືພະແນກຟ້ອນ ຫຼື ຄົວໝົວຂອງເຮົານັ້ນເອງ. ແຕ່ວ່າບໍ່ແມ່ນແຕ່ຄົວໝົວເດີທີ່ພຣີເຊັນດີ, ແຕ່ລະທີມທີ່ວ່າມາພຣີເຊັນ ແລະກະມາເຮັດການແຂ່ງຂັນນີ້ ເພິ່ນກໍເຮັດອອກມາໄດ້ດີທຸກຈຸທຸກແບບເລີຍ. ຫຼັງຈາກທີ່ວ່າໄດ້ເບິ່ງການພຣີເຊັນ ກະໄດ້ມີການປະກາດຜົນນີ້ ກະມີການມອບລາງວັນ ມອບດອກໄມ້ໃຫ້ກຳລັງໃຈໃຫ້ກັບແມ່ຍິງທຸກໆຄົນເລີຍ. ມື້ນີ້ຝົນກໍເກັບພາບບັນຍາກາດຂອງວັນແມ່ຍິງສາກົນຢູ່ຫວຽດນາມ ຢູ່ໂຮງຮຽນຂອງຝົນມາໃຫ້ທຸກຄົນໄດ້ເບິ່ງກັນພຽງສ່ຳນີ້. ຝົນກະດົນໆຈຶ່ງຊິໄດ້ມາຕັດຄລິບໃຫ້ທຸກຄົນໄດ້ເບິ່ງກັນ ເພາະເລີ່ມເຂົ້າຊ່ວງການຮຽນແບບເຂັ້ມຂຸ້ນແລ້ວ. ຫວັງວ່າທຸກຄົນຈະຍັງຄິດຮອດຝົນຢູ່ນາ. ຈັ່ງໃດຝົນກໍຫວັງວ່າທຸກຄົນທີ່ຮັບຊົມຮັບຟັງຄລິບວິດີໂອຂອງຝົນຈະມີຄວາມສຸກ ແລະ ເອັນຈອຍໄປກັບຝົນເດີ. ແລ້ວເຈີກັບຝົນໃໝ່ໃນວິດີໂອຕໍ່ໄປນາ. ບາຍບາຍ.